ອົງການກວດສອບແຫ່ງລັດໄດ້ເຜີຍແຜ່ເອກະສານສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ເພື່ອເປັນການໂຄສະນາເຜີຍແຜ່ໃຫ້ບັນດາພະນັກງານລັດຖະກອນອົງການກວດສອບແຫ່ງລັດໄດ້ຮັບຮູ້ ແລະ ເຂົ້າໃຈເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງຢ່າງທົ່ວເຖິງ, ເລິກເຊິ່ງ ແລະ ເຂົ້າຮ່ວມໃນການຕ້ານ, ການສະກັດກັ້ນ ແລະ ກໍການສໍ້ລາດບັງຫຼວງ. ທ່ານ ບຸນເລີດ ເທບວົງສາ ປະທານກວດກາພັກ, ຮອງປະທານອົງການກວດສອບແຫ່ງລັດ ໄດ້ຍົກໃຫ້ເຫັນເຖິງບາງເນື້ອໃນໃນການຈັດຕັ້ງປະຕິບັດວຽກງານສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງໃນໄລຍະຜ່ານມາ ແລະ ບົດປາໄສເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ, ຄວາມຮູ້ພື້ນຖານໃນການຕ້ານການສໍ້ລາດບັງຫຼວງ ເພື່ອເປັນການໂຄສະນາເຜີຍແຜ່ ປຸກຈິດສຳນຶກໃຫ້ພະນັກງານລັດຖະກອນໄດ້ຮັບຮູ້ເຂົ້າໃຈເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງໃນເງື່ອນໄຂໃໝ່. ເຊິ່ງການສໍ້ລາດບັງຫຼວງແມ່ນອາຊະຍາກຳໜຶ່ງທີ່ເກີດຂຶ້ນໃນກົງຈັກການຈັດຕັ້ງຂອງລັດ. ການສໍ້ລາດບັງຫຼວງຍັງເປັນໄພຂົ່ມຂູ່ ແລະ ບັ່ນທອນຕໍ່ສະຖຽນລະພາບທາງການເມືອງ, ປະສິດທິພາບໃນການເຄື່ອນໄຫວ, ຄວາມເຊື່ອໝັ້ນຂອງສັງຄົມຕໍ່ອົງການອຳນາດລັດ, ກໍຄືການຈັດຕັ້ງທຸກຂັ້ນຂອງລັດ, ພາໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ສະເໝີພາບ ແລະ ຄວາມບໍ່ຍຸຕິທຳໃນສັງຄົມ. ການສໍ້ລາດບັງຫຼວງສົ່ງຜົນກະທົບໂດຍກົງຕໍ່ລາຍໄດ້ຂອງຊາດ, ງົບປະມານໃນການພັດທະນາຂອງລັດ, ຕັດຮອນເອົາລາຍຮັບຂອງລວມໝູ່ ກໍຄືພົນລະເມືອງ ດ້ວຍຫຼາຍຮູບການ, ຫຼາຍຮູບແບບ, ຫຼາຍວິທີ, ເຊິ່ງເລິກແລບ ແນບນຽນ ເຮັດໃຫ້ລັດ, ລວມໝູ່ ແລະ ພົນລະເມືອງເສຍຜົນປະໂຫຍດ ຫຼື ລາຍຮັບຈຳນວນບໍ່ໜ້ອຍ. ຍ້ອນເຫັນໄດ້ຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງຄືດັ່ງກ່າວ, ປະຊາຄົມສາກົນຈຶ່ງໄດ້ມີການຄົ້ນຄວ້າ ສ້າງກຳນົດກົດໝາຍສາກົນ ເພື່ອເປັນບ່ອນອີງໃຫ້ແກ່ການພົວພັນຮ່ວມມືລະຫວ່າງປະເທດໃນການສະກັດກັ້ນ ແລະ ຕໍ່ສູ້ຢ່າງມີປະສິດທິຜົນຕໍ່ການກະທຳ ກໍຄືພຶດຕິກຳທີ່ເປັນການສໍ້ລາດບັງຫຼວງດັ່ງກ່າວ. ດັ່ງນັ້ນ, ກອງປະຊຸມໃຫຍ່ອົງການສະຫະປະຊາຊາດ ປີ 2000 ຈຶ່ງໄດ້ມີມະຕິເລກທີ 55/61 ລົງວັນທີ 4 ທັນວາ ປີ 2000 ກຳນົດຄວາມຈຳເປັນໃນການສ້າງກົດບັດສາກົນໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງ ໄດ້ຖືກຮັບຮອງເອົາຢ່າງເປັນເອກະສັນໃນວັນທີ 18 ທັນວາ ປີ 2002 ຢູ່ທີ່ນິວຢອກ, ສະຫະລັດອາເມລິກາ ແລະ ໄດ້ເປີດໃຫ້ປະເທດຕ່າງໆລົງນາມເຂົ້າເປັນສະມາຊິກໃນວັນທີ 9 ຫາວັນທີ 11 ທັນວາ ປີ 2003 ຢູ່ທີ່ເມືອງເມຣິດາ ປະເທດເມັກຊິໂກ. ມາຮອດປັດຈຸບັນແມ່ນມີ 190 ປະເທດເຂົ້າເປັນພາຄີແລ້ວ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ລົງນາມໃນວັນທີ 10 ທັນວາ ປີ 2003 ແລະ ໄດ້ໃຫ້ສັດຕະຍາບັນໃນວັນທີ 25 ກັນຍາ ປີ 2009. ກອງປະຊຸມອົງການສະຫະປະຊາຊາດ ປີ 2003 ຍັງໄດ້ອອກຍະຕິ 58/4 ກຳນົດເອົາວັນທີ 9 ທັນວາຂອງທຸກໆປີ ເປັນວັນຕ້ານການສໍ້ລາດບັງຫຼວງສາກົນ. ນັບແຕ່ນັ້ນມາ, ໃນວັນທີ 9 ທັນວາ ໄດ້ກາຍເປັນວັນທີ່ມີຄວາມໝາຍຄວາມສຳຄັນແຫ່ງຄວາມສາມັກຄີໃນການຕໍ່ສູ້ຕ້ານການສໍ້ລາດບັງຫຼວງຂອງບັນດາປະຊາຊາດໃນໂລກ. ການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງປະຈຳປີ 2025 ນີ້ ແມ່ນພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັບໄວໜຸ່ມໃນການຕ້ານການສໍ້ລາດບັງຫຼວງ.